ຄຸມກຳເນີດເປັນວິທີທີ່ງ່າຍ ເພາະເປັນການເອົາທ່ອນຮໍໂມນນ້ອຍໆເຂົ້າໄປຝັງໃນກ້ອງໜັງຂອງພວກເຮົາ ຄືຈັ່ງຊີ້. ຕາມທີ່ທ່ານເຫັນເນາະ ມັນນ້ອຍໆ ພຽງນ້ອຍໆເທົ່ານັ້ນ ແລະ ເມື່ອເວລາເຮົາຝັງຢາເຂົ້າໄປແລ້ວໃນກ້ອງແຂນຂອງພວກເຮົາ ຮໍໂມນຕົວນີ້ຈະເປັນຮໍໂມນໂປຣເຈສໂຕເຈນ ຈະໄປຊ່ວຍຢັບຢັ້ງເຮັດໃຫ້ໄຂ່ບໍ່ຕົກ ແລະ ຊ່ວຍຢັບຢັ້ງໃຫ້ອະສຸຈິບໍ່ສາມາດເຂົ້າໄປເຖິງໄຂ່ໄດ້. ບໍ່ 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 ຮະ ເຈົ້າບໍ່ຄວນເຮັດແບບນັ້ນ. ການຝັງຢາຄຸມກຳເນີດແມ່ນຕ້ອງໃສ່ໂດຍແພດຊ່ຽວຊານທີ່ໄດ້ຮັບການຝຶກອົບຮົມເທົ່ານັ້ນ. ຫຼັງຈາກທີ່ເຈົ້າໃສ່ໄປແລ້ວ ເຈົ້າຈະໝົດຫ່ວງໄປເລີຍ. ໂດຍສະເພາະຢາຝັງຄຸມກຳເນີດຂອງພວກເຮົາແມ່ນມີປະສິດທິຜົນຫຼາຍກວ່າ 99% ພ້ອມທັງກຸ້ມໄດ້ 3 ປີອີກດ້ວຍ. ຫຼັງຈາກທີ່ເຮົາໃສ່ຢູ່ໃນກ້ອງໜັງຂອງພວກເຮົາແບບນີ້ ມັນຈະຢູ່ນີ້ເລີຍ, ມັນບໍ່ສາມາດເຄື່ອນຍ້າຍໄປທົ່ວຮ່າງກາຍຂອງເຮົາໄດ້. ແລະ ອີກຢ່າງໜຶ່ງ ເວລາທີ່ເຮົາຕ້ອງການຢາກມີລູກ ເຮົາສາມາດເອົາອອກແລ້ວສາມາດມີລູກໄດ້ເລີຍ. ແຕ່ຂໍແນະນຳຢ່າງໜຶ່ງເດີວ່າ ກ່ອນຈະເອົາອອກຕ້ອງແມ່ນແພດຊ່ຽວຊານເທົ່ານັ້ນທີ່ເອົາອອກໃຫ້ເຮົາ, ຫ້າມເດັດຂາດທີ່ຈະເອົາອອກເອງ. ອໍ ໜ້າສົນໃຈຫຼາຍ, ຂ້ອຍຢາກຮູ້ຂໍ້ມູນອີກ. ທຸກໆວິທີຂອງການຄຸມກຳເນີດ ຈະມີການຕອບສະໜອງຕໍ່ຮ່າງກາຍທີ່ແຕກຕ່າງກັນ ແລະ ເປັນເລື່ອງປົກກະຕິທີ່ອາດຈະພົບບາງອາການຂ້າງຄຽງ. ແຕ່ສິ່ງສຳຄັນທີ່ສຸດກໍຄືການຮັກສາສຸຂະພາບຮ່າງກາຍຂອງເຈົ້າໃຫ້ແຂງແຮງ. ມີຫຼາກຫຼາຍວິທີຂອງການຄຸມກຳເນີດໃຫ້ທ່ານເລືອກໃຊ້, ພຽງແຕ່ທ່ານເລືອກວ່າວິທີໃດເໝາະສົມກັບທ່ານ ແລະ ຮ່າງກາຍຂອງທ່ານທີ່ສຸດ. ສຳລັບຂໍ້ມູນເພີ່ມເຕີມຂອງວິທີການຄຸມກຳເນີດ, ອາການຂ້າງຄຽງ ແລະ ສະຖານທີ່ໃຫ້ຄຳປຶກສາ, ທ່ານສາມາດກົດຕາມລິງນີ້ໄດ້ເລີຍ.